ທາຍສະບາຍດີພໍ່ແມ່ພີ່ນ້ອງ ປ້ອງປາຍເບິດທຸກໆຄົນ. ຕອນນີ້ກໍສູ່ໝູ່ບ້ານຊົນນະບົດຄືເກົ່າທຸກຄົນເນາະ. ກໍຄືມື້ນີ້ກໍດົນໆບໍ່ໄດ້ລົງຄລິບ ເພາະວ່າມັນຄາວຽກຫຼາຍທຸກຄົນເອີຍ. ເອົາ ມື້ນີ້ກໍຮັບເບິ່ງຮັບຊົມທາງໝູ່ບ້ານນີ້ກະໄປ. ອັນນີ້ນະບ່ອນສະຖານທີ່ຂອງມີສັນຍານເນັດໄດ໋ ລະສັນຍານໂທລະສັບຂອງບ່ອນເຂົາເຈົ້າຫຼິ້ນທຸກຄົນນະ. ກໍສາລະວົນໜ້ອຍໜຶ່ງ ເພາະວ່າມັນມີສຽງລົດໄຖເຂົ້າໄປໄຮ່ໄປນາ ແລ້ວກໍ ນີ້ບ່ອນຈຸດນີ້ແມ່ນຈຸດຂອງເຂົາເຈົ້າຫຼິ້ນໂທລະສັບ ກະເຂົາເຈົ້າເຄີຍໄປຫຼິ້ນແມ່ນແຕ່ຈຸດບ່ອນສະຖານທີ່ນີ້ແຫຼະ ເພາະວ່າມັນມີສັນຍານ. ເດັກນ້ອຍຂອງໝູ່ບ້ານນີ້ກະສາລະວັນແຊວໆ ກໍຄືບ່ອນຈຸດສະຖານທີ່ບ່ອນກົກໝາກມີ ແລະ ກົກໝາກມ່ວງ ກົກໝາກພ້າວ. ແຕ່ເຂດນີ້ມັນລົງຕ່ຳຈຸດເດ້ທຸກຄົນ ສັນຍານກະມັນບໍ່ໄດ້ລົງສູ່ມົວເດ້ ເພາະວ່າມັນລົງຕາມຈຸດຕາມບ່ອນ. ເພາະວ່າຈຸດນີ້ມັນມີສັນຍານແຮງ ຈຸດອື່ນກະມີຢູ່ແຕ່ສັນຍານໂທທຳມະດາ ຈຸດນີ້ແມ່ນສັນຍານເນັດ. ສະບາຍດີພີ່ນ້ອງເອີຍ ອັນນີ້ໝູ່ບ້ານນີ້ກະນ້ຳໄຫຼໄຟສະຫວ່າງ ເພາະວ່າອັນນີ້ແມ່ນສາຍນ້ຳເຈາະນ້ຳບາດານເຂົ້າຕໍ່ແຕ່ລະເຮືອນຈຸດພຸ້ນ ເຂົ້າລົງຮອດພຸ້ນ. ເພາະວ່າປີນີ້ຄືວ່າຊາວບ້ານນີ້ກະເຂົາສະໜັບສະໜູນອຸ້ນຊູ ກະສະດວກສະບາຍທຸກຄົນ. ອັນນີ້ນ້ຳໝູ່ບ້ານທຸກຄົນເອີຍ. ອັນນີ້ແມ່ນໜ້າໝູ່ບ້ານຊົນນະບົດ ເຂດດອຍປາກ ກໍຄືເຂົາເຈົ້າຕາມພາສາຂອງເຈົ້າ ໄປຖອກໄປຖ່າຍກໍບໍ່ມີວິດຖ່າຍທຸກຄົນ ມີແຕ່ຖ່າຍຕາມດົງຕາມປ່າ ແລ້ວກະຖ່າຍ ມີຢູ່ວິດຖ່າຍ ແຕ່ວ່າມັນບໍ່ມີແບບວ່າດັ້ງເດີມທຸກຄົນ ທຳມະດາແບບນີ້ ກະແກ້ການລະດູຝົນທຳມະດາທຸກຄົນເນາະ. ພີ່ນ້ອງເອີຍ ກະຮັບຕິດຕາມກັນ. ອັນນີ້ແມ່ນງົວຂອງຊາວບ້ານຊົນນະບົດ ເຂົາເຈົ້າປ່ອຍແບບນີ້. ເອົາ ສະບາຍດີທຸກຄົນເດີ ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ກໍຄືອັບເດດຕາມຊົນນະບົດເຂດດອຍປາ ກະດົນໆເນາະ ເພາະວ່າຊ່ອງລິງກະສອງຊ່ອງເນາະທຸກຄົນ ເພາະວ່າຊ່ອງຕົວໜຶ່ງມັນຖ່າຍຜູ້ແຊວຜູ້ສາວໄປນຳ. ກະອັນນີ້ແມ່ນສວນເຂົາເຈົ້າເຮັດ ແລ້ວກະສວນເຂົາເຈົ້າປູກຫົວສັງໄຄ ແລ້ວກະປູກແນວເຄື່ອງຕ່າງໆຫັ້ນແຫຼະ ປູກມະເຂືອ ປູກອັນໝາກເຜັດທຸກຄົນ. ອັນນີ້ແມ່ນເຮືອນຊານຂອງຊົນນະບົດ ເຂົາເຈົ້າ ແປວ່າມັນອອກນອກແລ້ວເດີ ຕອນນີ້ແລ້ວກະເລີຍໄປໄຮ່ໄປນາເບິດ ບໍ່ມີຄົນທຸກຄົນເດີ ເພາະວ່າເຂົາໄປມັນແຕ່ເຊົ້າໆພຸ້ນແຫຼະ ກະບໍ່ໄດ້ຖາມເຂົາເຈົ້າ. ອັນນີ້ແມ່ນຫົວສັງໄຄ ແລ້ວກະຕົ້ນໝາກເຜັດ ລະຕົ້ນເກືອ ຕົ້ນໝາກມ່ວງ ຫຼາຍໆຢ່າງ ຊົນນະບົດກໍຄືແບບຈຸດນີ້ແຫຼະ ແປວ່າມັນມີເຫັດ ກໍຕ້ອງແບບວ່າມັນຢ້ານແບ້ກິນທຸກຄົນ ໝູກິນ ກໍຕ້ອງເຮັດສວນເຮັດຄອກແບບນີ້ລະ. ອັນນີ້ກໍແມ່ນເຮືອນຄົນທຸກຄົນ ແຕ່ວ່າຂອງຊົນນະບົດກໍແບບນີ້. ເອົາ ສະບາຍດີທຸກຄົນເດີ ສະບາຍດີ FC ຫຼາຍໆຄົນຜູ້ຕິດຕາມຮັບຊົມ. ຄລິບນີ້ກະບໍ່ມີຫຍັງຫຼາຍດອກ ຫາກະສ່ຳນີ້ລະ. ມື້ໜ້າຊິພົບກັນໃໝ່ທຸກຄົນເອີຍ. ຄລິບນີ້ດົນໆກໍບໍ່ໄດ້ອັບເດດຂອງວິຖີຊີວິດຂອງຊົນນະບົດ ແລ້ວກໍດອຍປ່າ. ເອົາ ເຈີກັນມື້ໜ້າລະ ຝາກກຳລັງໃຈ ຢ່າລືມກົດໄລກົດແຊທຸກຄົນເອີຍ.